ເອົ້າ ຍາດກັນຖືກກະຕ່າແລ້ວ ຫຼານນ້ອຍກໍ ເອົ້າ ຢ່າຍາດກັນລູກ ຢ່າຍາດກັນ ຢ່າຍາດກັນ ໄປ ໄປ ຜູ້ໜຶ່ງຖືແລ້ວກໍຢ່າໄປ. ເຫັນແລ້ວທຸກຄົນ ຜູ້ຍາດກັນເລີຍ ຍາດກັນ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆເນາະ. ສຳລັບມື້ນີ້ແມ່ນອອກໄຮ່ອອກສວນຄືເກົ່ານະທຸກຄົນ. ນີ້ເຮົາຊິມາຫາເຫັດຂອນ ຫຼືວ່າເຫັດໂຄ່ນເນາະ ແລ້ວກະຈະມາຖາງໄຮ່ນຳເລີຍທຸກຄົນ. ຖາງໄຮ່ເຮົາຊິປູກມັນນະ ຢູ່ສວນ. ມາຫຼາຍຄົນ ສະມາຊິກສາມສີ່ຄົນ ມາຫຼານນ້ອຍນຳມື້ນີ້ ແລ້ວກະມີພໍ່ ແລ້ວກະມີອ້າຍຊາຍນະຄົນໜຶ່ງເນາະ. ຍັງຫາທີ່ຈອດລົດຢູ່ນະທຸກຄົນ ຫາມຸມຫານັ້ນເນາະ ເພາະວ່າຕອນກາງເວັນມັນຈະແດດນະ ເລີຍຫາບ່ອນຮົ່ມແດ່ຈັກໜ້ອຍເນາະ ເພາະວ່າມາກັບຫຼານນ້ອຍ ຫຼານນ້ອຍສອງຄົນ ແລ້ວກະມີພໍ່ ອັນນີ້ຄືພໍ່ຂອງບ່າວໂຕເອງນະທຸກຄົນ ສ່ວນນີ້ຄືອ້າຍຊາຍເນາະ ຄືຫຼານສອງຄົນ. ສ່ວນບ່າວໂຕນີ້ຍັງໂສດນະທຸກຄົນ ຍັງບໍ່ມີແຟນເດີ ຍັງບໍ່ໄດ້ສ້າງຄອບສ້າງຄົວເນາະ. ເກັບເຫັດກ່ອນບໍ່ ຫຼືຊິກິນເຂົ້າກ່ອນ? ຮະ ກິນເຂົ້າກ່ອນເນາະ. ຕອນນີ້ເຮົາຊິໄດ້ກິນເຂົ້າກ່ອນເນາະ ຫຼືວ່າຮັບປະທານອາຫານຕອນເຊົ້າກ່ອນ. ອາຫານທີ່ໄດ້ມາກໍຄືໝົກສົ້ມ ໝົກສົ້ມປາ ແຈ່ວນະທຸກຄົນ ແຈ່ວປາດິບ ແຈ່ວບັກພິກ ແຈ່ວປາຫຼ້າເນາະ. ອັນນີ້ຄືກ້ອຍໜັງທຸກຄົນນີ້ ນີ້ແກງເຫັດຂອນ ອັນນີ້ແກງເຫັດຂາວ ໃສ່ອັນຜັກຕິ່ວນຳແດ່ທຸກຄົນ. ນີ້ອັນຫຼານນ້ອຍສອງຄົນ ສະບາຍດີດູ. ສະບາຍດີ ສະບາຍດີເດ້ ສະບາຍດີ ສະບາຍດີ. ຊື່ຫຍັງ ເຈົ້າຊື່ຫຍັງ? ສະບາຍດີເຈົ້າ. ຜູ້ນີ້ເດ້? ຊື່ໂອ. ອາໂລ ອາໂລກັບກ້ອງ ຫຼານຊາຍກັບຫຼານສາວສອງຄົນ. ອັນນີ້ອ້າຍໃຫຍ່ເພິ່ນ ເອົານີ້ກໍຂາວຄັກ ອັນນີ້ເດ້ທຸກຄົນ ຂາວຈົນພູນເລີຍນີ້ ກາຍເປັນດອກຝາຍເລີຍນະ. ອັນນີ້ເຂົ້າ ມາກິນເຂົ້ານຳກັນນີ້ ເຂົ້າຫວຽດ. ອາຫານນີ້ຫຼາຍສິ່ງຫຼາຍຢ່າງຢູ່ນີ້ ນີ້ ນີ້ຄື ຕົ້ມປາທຸກຄົນ ຕົ້ມປາໝົກເນາະ ໝົກຕົ້ມປາ ກິນກັນ. ນີ້ແຈ່ວພິກ ເຂົ້າໃຈ ແຈ່ວປາຫຼ້າເນາະ ເຂົ້າ ນີ້ແກງເຫັດທີ່ໄດ້ມາເມື່ອຄືນນະທຸກຄົນ. ບໍ່ມີຕາກ້ອງນະທຸກຄົນ ບໍ່ມີຕາກ້ອງ ແລ້ວກໍບໍ່ມີຂາກ້ອງນະເນາະ ສະນັ້ນຈຶ່ງຍາກແດ່ໜ້ອຍໜຶ່ງນະທຸກຄົນ ໃນການຖ່າຍທຳເນາະ. ແລ້ວຊິໃຫ້ອັນ FC ຫຼືວ່າພີ່ນ້ອງ ຂາກ້ອງກໍຍັງບໍ່ມີ ຖືວ່າເປັນມືໃໝ່ທຸກຄົນ. ກໍຝາກຕິດຕາມ ກົດໄລກົດແຊແດ່ເດີ ເປັນກຳລັງໃຈໃຫ້ບ່າວໂຕໄດ້ທຳຄລິບຕໍ່ໄປເນາະ. ໄປໄດ້ ຫຼານສາວ ຫຼານນ້ອຍ ແຊບບໍ່? ແຊບບໍ່? ແຊບ ແຊບ. ກິນໄດ້ ກິນໝາກມ່ວງ ກິນໄດ້ນີ້ຫວາ ກິນເຂົ້າໄດ້ຕິເຮີ້ຍ ກິນເຂົ້າໄດ້ຕິ. ຂີ້ດື້ຂະໜາດທຸກຄົນນີ້ ສອງຄົນນີ້ບໍ່ໄດ້ ແຕ່ມັນຊິແລ່ນມານຳດາກ ມາສວນກໍຍັງມານຳຫວາ ມາເກືອຍຸງຫວາ ມັນຈຶ່ງເລືອກກິນຫຼາຍຄົນເນາະ. ຫິວເຂົ້າເດີ ຫິວເຂົ້າ ບໍ່ໃຫ້ກິນຫຼາຍເດ້ ດຽວທ້ອງເສຍ ດຽວທ້ອງເສຍ ທ້ອງເສຍ ທ້ອງເສຍ ທ້ອງເສຍ. ເຂົ້າໜຽວໝາກມ່ວງທຸກຄົນ ຄົນ ເຂົ້າບໍ່ຍັງກິນ ເອົາເຂົ້າເປັນນັ້ນເລີຍ ຍັດເຂົ້າເລີຍ ກິນເຂົ້າແຮງແລ້ວ ແລ້ວແຮງມາໃຫ້ກິນເດ້. ກິນແລ້ວບໍ່ເຂົ້າເລີຍເຮົາ. ສຳລັບມື້ນີ້ແມ່ນມື້ທີສອງ ມື້ທີສອງຂອງການອອກມາໄຮ່ມາສວນ ແຕ່ມື້ວານນີ້ໄດ້ວຽກໜ້ອຍແດ່ທຸກຄົນ ອາກາດຮ້ອນຫຼາຍ ແດດ. ກິນເຂົ້າກັນ ກິນກັບເຂົ້າເດີ ຄືເຈົ້າຂອງແລ້ວມັນບາບ ແຊບໄດ໋ ກິນກັບເຂົ້າທຸກຄົນ ເອົາຍັງ ບໍ່ໄດ້ ຄືບໍ່ວຽກໃຫ້ນ້ອງຄືວ່າ. ບໍ່ໃຄງົວ ເຮົາເຫັນວານນີ້ ນີ້ຖືວ່າຫຼາຍ ມັນຍັງໜ້ອຍ ເຮົາບໍ່ໄດ້ເກັບນະທຸກຄົນ. ນີ້ ເຂົາເຈົ້າເກັບໄປໝົດແລ້ວ ມີຄົນມາຫາກ່ອນເຮົາແລ້ວ. ມາ ມາ ຫຼານນ້ອຍມາ ມາຊ່ອຍກັນນີ້ມາ. ໂອ້ ທຸກຄົນ ມີຫຼານນ້ອຍມາຊ່ອຍນຳນີ້ ເກັບຟືນເກັບໄມ້ນີ້ ເຂົ້າກອງ ເຂົາວ່າຊິໄດ້ທຳການຈູດນະ ຕໍ່ໄປກະ ຄືທາງນັ້ນພໍ່ເພິ່ນຈູດແດ່ແລ້ວເນາະ ເຮັດໃຫ້ມັນແປ້ນນະທຸກຄົນ. ໂອ້ ດຸເດ້ຫຼານຂ້ອຍນີ້ ແຕ່ລະຄົນນີ້ ນີ້ ນ້ອຍໆນະກໍຊ່ອຍວຽກພໍ່ວຽກແມ່ແລ້ວ ໄດ້ຊ່ອຍວຽກຄອບຄົວໄດ້ແລ້ວເດ້ນີ້. ຕອນນີ້ພໍ່ເພິ່ນຍັງເສຍຫຍ້ານະທຸກຄົນ ເສຍຫຍ້າສັບຫຸ່ນເນາະ ເສຍຫຍ້າຂ້າຫຸ່ນ ວ່າສັບຕົ້ນໄມ້ໃບຫຍ້າທີ່ມັນປົ່ງຂຶ້ນມາ ເພາະວ່າຢ່າແລ່ນເດ້. ມາ ມາ ສຳລັບມື້ນີ້ແມ່ນເຫັດບໍ່ຫຼາຍປານໃດທຸກຄົນ ເຫັດມື້ນີ້. ໂອ້ ມື້ຄືນນະ ເຂົາເຈົ້າໜ້າຈະມາເຍືອງເນາະ ເພາະມື້ວານນີ້ຫຼາຍນະ ບໍ່ໂຕເຫັນໄວ້ມື້ວານນີ້ ແຕ່ວ່າມັນຍັງໜ້ອຍເນາະ ກໍເລີຍບໍ່ໄດ້ເກັບນະທຸກຄົນ. ຄິດວ່າຕອນເຊົ້າມື້ອື່ນຈະມາເກັບບໍ່ ມາລະເຂົາເຈົ້າເອົາໄປໝົດເລີຍ. ບ່ອນທີ່ເຮົາເຫັນເນາະ ກະໃຜຊິເຫັນກ່ອນເຫັນຫຼັງບໍ່ສຳຄັນນະທຸກຄົນ ສຳລັບເຫັດເນາະ ຖືວ່າມັນເປັນຂອງທຳມະຊາດ. ຖ້າເຮົາບໍ່ເອົາ ຄົນອື່ນເຂົາເຈົ້າກໍເອົາ ກໍເປັນເລື່ອງທຳມະຊາດຢູ່ແລ້ວເນາະ. ຖ້າຊິມາຫວງໄວ້ໝົດເຂດອັນນີ້ ມັນບໍ່ໄດ້ນະທຸກຄົນ ເພາະວ່າມັນເກີດຂຶ້ນເອງເນາະ ເຮົາບໍ່ໄດ້ສ້າງຂຶ້ນມາ ກໍເປັນເລື່ອງປົກກະຕິເນາະ. ສ ສຳລັບຜູ້ຊິເອົາຫຼືບໍ່ເອົາກໍແລ້ວແຕ່ເນາະ. ຂະໜາດ ເອົາໄປຕົ້ມກິນເນາະ ນີ້ ເອົາໄປຕົ້ມກິນ ຕົ້ມກິນໄດ້ບໍ່? ກິນບໍ່ໄດ້ດອກ ກວນເຄື່ອງຕິ່ງກໍຍັງກິນໄດ້ບໍ່ເພາະ? ຮະ? ໄດ້ບໍ່ຕິ່ງນະ? ບໍ່ໄດ້ແຫຼະ ກິນແຕ່ແກງເອົາ ຕົ້ມ ຕົ້ມເອົາບໍ່? ຕົ້ມເອົາ. ມັນບໍ່ມີໄດ້ໄຜເດ້. ມາຕົ້ມຢູ່ເຮືອນເຮົາ. ຕົ້ມຢູ່ເຮືອນ ຈະຊິເມືອແລ້ວ. ບໍ່ແລງພຸ້ນແຫຼະເມືອ ທັນໄດ້ຄ່ຳເດ້ ມັນຄ່ຳຈັ່ງເມືອ. ຄ່ຳຈັ່ງເມືອ. ຜູ້ນີ້ຫາຢ້ານທີ່ ໜ້າຈະເປັນເຫັດ ເຫັດບົດນະຕົວນີ້. ປ້າ ນີ້ ນີ້ກໍມີເນາະ. ເດັດເອົາ ເດີນທາງຕໍ່ທຸກຄົນ ຫາເລາະຕໍ່ໄປອີກເນາະ. ນີ້ຫຼານນ້ອຍນີ້ກໍ ໂອ້ ຫັນຂະໜາດສອງຄົນນີ້ ຫຼານນ້ອຍຊ່ອຍຫາເພິ່ນວ່າ ຍັງໄວເດ້ນີ້. ເຫັນນະ ເຫັນບໍ່? ຮະ? ເພາະວ່າບາງເທື່ອເຂົາອາດຈະຍ່າງບໍ່ໝົດເນາະ ບາງຄົນມັນຍ່າງອອກກາງຄືນນະ ແຕ່ວ່າເຮົາເຫັນວານນີ້ນະ ເຫັດກໍຍັງດອກບໍ່ໃຫຍ່ ກໍເລີຍບໍ່ໄດ້ເກັບນະທຸກຄົນ ຄິດວ່າໃຫ້ມັນໃຫຍ່ໆກ່ອນຈັ່ງຊິເກັບວ່າຊັ້ນນະ ແຕ່ເຂົາເຈົ້າໜ້າຈະມາເຫັນນຳຫຼັງ ແລ້ວກໍເຂົາເຈົ້ານີ້ແມ່ນເອົາໄປເລີຍ ອັນໃດນ້ອຍໄດ້ຫຼາຍບໍ່ສົນ ເພາະວ່າເຫັນແລ້ວເອົາເລີຍນະ ເຂົາເຈົ້າຄິດນະ ແຕ່ສຳລັບເຮົາຄິດແມ່ນວ່າໃຫ້ມັນພໍດີພໍດີຈັ່ງເກັບນະ. ໂອ້ ຂຶ້ນໄມ້ໄຕ່ເຄືອນະທຸກຄົນ ໂອ້ ຫຼານນ້ອຍ ຈ້ອມຂີ້ດື້ເລີຍ ລະວັງຕົກເດ້. ໄປ ໄປ ຫາໄປເລື້ອຍໆ. ໄປ ໄປຫາ ໄປ ໄປເລື້ອຍໆ ໄປເລື້ອຍໆ. ໂອ້ ຫຼານນ້ອຍແຮງໄວນະທຸກຄົນ. ຕົກໄດ້ ຕົກໄດ້ ຢ່າຂຶ້ນສູງເດ້ ລົງມາ ລົງມາເດີ. ຫຼານນ້ອຍເຫັນເຫັດອີກແລ້ວທຸກຄົນ. ເຫັນໄດ ເຫັນໄດ ຫຼາຍບໍ່ ຫຼາຍບໍ່? ຫຼາຍ ຫຼາຍ ຫຼາຍຄົນ. ໂອ້ຍ ເກັບໝົດແລ້ວນະທຸກຄົນ. ສະບາຍດີ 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 ເພິ່ນວ່າ. ໃຊ້ມາໃຫ້ອັນພີ່ນ້ອງເບິ່ງດູຫາ ໄດ້ຫຼາຍປານໃດລະ? ໂອ້ ດອກໃຫຍ່ນະທຸກຄົນ. ເປີດດູກະຕາ ເປີດດູ ເປີດກະຕາໃຫ້ເພິ່ນເບິ່ງດູ. ຫຼາຍ ວ້າຍ ໄດ້ຢູ່ທຸກຄົນ ນີ້ຍັງບໍ່ຫຼາຍປານໃດເນາະ. ຍັງໜ້ອຍ ຍັງໜ້ອຍ. ມີບໍ່ ມີບໍ່? ມີ ມີ ເຫັດດ້ານໜ້ອຍ ດ້ານໜ້ອຍເຫັນເຫັດອີກແລ້ວ ໜ້ອຍເຫັດອີກແລ້ວ ເພິ່ນວ່າ. ມີແຕ່ໃຫ້ຫຼານນ້ອຍເກັບນຳທຸກຄົນ ມາມື້ນີ້ ຖືວ່າບໍ່ໄດ້ເກັບເອງເນາະ. ໃຊ່ໆ ບໍ່ໃຫຍ່ປານໃດເນາະ. ດຽວໄປຫາບ່ອນໃໝ່ອີກ ໄປຫາບ່ອນໃໝ່ອີກ ໄປຫາບ່ອນອື່ນອີກ. ໄປເກັບໃຫ້ເຂົາເບິ່ງດູ ໃຫ້ FC ເບິ່ງດູນີ້. ອໍ ທຸກຄົນ ກະປ້ອມ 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 ຫຼືວ່າກິ້ງການະທຸກຄົນນີ້ ແຕ່ວ່າເຮົາເອີ້ນກະປ້ອມເນາະ. ນີ້ທຸກຄົນ ນີ້ທຸກຄົນ ນີ້ທຸກຄົນ. ເຮັດໄດ້ຊິເອົາມາໄດ້ບັດນີ້ເດ້ ຫຼືວ່າຈັບເອົາບໍ່ວະ? ໂອ້ ບັກໃຫຍ່ເຕີບນະທຸກຄົນນີ້. ວ້າຍ ໃຫຍ່ ໃຊ່ໆ ໂອ້ ໃຫຍ່ແຮງບໍ່? ໃຫຍ່ແຮງ ໃຫຍ່ແຮງ. ເກັບເອົາ ເກັບເອົາ. ນີ້ກວ່າຕົວໃຫຍ່. ເກັບເອົາ ເອົາມືຊີ້ເອົາ ເອົາມືເດັດເອົາ ເກັບເອົາລູກ. ມາຊິເກັບເອົາ. ເອົາ ເກັບເອົາ ເກັບເອົາ ເກັບເອົາຫຼາຍໆເດີ ດຽວເອົາເມືອປັນກັນກິນ. ແຕ່ວ່າໄປແບ່ງໃຫ້ພີ່ນ້ອງນຳແດ່ນະ ບໍ່ໄດ້ເກັບນຳເຂົາເຈົ້າ. ໂອ້ ໂອ້ ນີ້ຈະລົ້ມ. ຍາຍເບິ່ງ ຍາຍກິນຍາຍນີ້ ຍາຍ. ຕາເຈົ້າຄຳ ດຶງຂຶ້ນແດ່ຕິ ສົ່ງ ເຂົາເຫັນດາກເລີຍ. ເຫັດປວກໃຫຍ່. ເຫັນດອກໃຫຍ່ແລ້ວບໍ່? ເຫັດປວກໃຫຍ່ ເຫັດປວກໃຫຍ່. ໄດ້ຫຼາຍແລ້ວບໍ່? ໄດ້ຫຼາຍແລ້ວບໍ່? ຫຼາຍ ໄດ້ຫຼາຍແລ້ວຄົນ ພີ່ນ້ອງ ໄດ້ຫຼາຍ ໄດ້ຫຼາຍແລ້ວພີ່ນ້ອງວ່າ. ພີ່ນ້ອງ ມາເກັບນຳກັນເດີ. ຊວນທຸກຊິແມ່ ກ່ອນແລ້ວທຸກຄົນນີ້ນຳທາງແລ້ວນີ້. ເຫັນອີກແລ້ວບໍ່? ເຫັນແລ້ວ. ໃສ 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 ປ້າ ໃສ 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 ປ້າ ນີ້ທຸກຄົນ ກຳລັງເກີດ ກຳລັງເກີດ ນີ້ ນີ້ ເກັບເອົາ ເກັບເອົາ ເກັບເອົາ. ທາງນັ້ນກໍເຫັນ ທາງນີ້ກໍເຫັນ. ເກັບເອົາ ໄປ. ນີ້ ເກັບນີ້. ໂອ້ ໄດ້ຫຼາຍເຕີບແລ້ວທຸກຄົນເອີຍ ນີ້. ແຕ່ວ່າດອກບໍ່ໃຫຍ່ປານໃດມື້ນີ້. ໃສ ໃສ ໄດ້ຫຼາຍບໍ່? ໃຫ້ເຂົາເບິ່ງດູນີ້. ໃຫ້ເຂົາເບິ່ງຮະ ນີ້ ພີ້ ພີ້ ພີ້. ໂອ້ ຫຼາຍເຕີບແລ້ວ ເຄິ່ງແລ້ວ. ວ້າວ ເຫັນແລ້ວ. ໃນໃສ ໃນໃສ ໂອ້ ນີ້ ໃສ ດອກໃຫຍ່ບໍ່? ໃຫຍ່ບໍ່? ເອົາ ເກັບ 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 ເກັບ. ໃຫ້ສອງຄົນເກັບນະທຸກຄົນ. ດຸຂະໜາດໄດ້ເກັບເຫັດນີ້ສອງຄົນ. ສອງ ເປັນໃດ ເປັນໃດ? ຫຼາຍ ຫຼາຍບໍ່? ຫຼາຍ ປາຢູ່ເລື້ອຍກໍມີ ຢູ່ປ່າ ຢູ່ປ່າກໍມີ. ໂອ້ ປາເລື້ອຍໆ ນີ້ ເອົາກໍ ໂອ້ ລົ້ມແລ້ວບໍ່ນີ້? ເຫັນອີກບໍ່? ໂອ້ ຫຼາຍຢູ່ເວີຍ ເຍອະໆໆ ວ່າ ຢຽບມືກໍໄດ້ ນ້ຳໜາເລື້ອຍໆ ສະມາຊິກນີ້ ໄປເລື້ອຍໆ ໄປ ຍ່າງໄປ ທາງໃດໂລ ທາງໃດ? ໂອ້ ນຳທາງເລີຍທຸກຄົນ ໄປ ຫຼານນ້ອຍຍ່າງ ໂອ້ ຫຼານນ້ອຍແລ່ນກ່ອນເລີຍທຸກຄົນ ຍັງເມື່ອຍແຮງວ່າ ເຮົາກໍຈະຫາໄປເລື້ອຍໆນະທຸກຄົນ ຫາໄປຕາມທາງເນາະ ຈະແນມຕາມໄຊຫົວເຂົາເຈົ້າວ່າມັນຊິອອກຫຼືບໍ່ອອກເນາະ ບາງເທື່ອມັນຈະອອກຫຼາຍນະ ແຕ່ເຂົາເຈົ້າບໍ່ມາຫາກ່ອນນີ້ຊິມີຫຼາຍເທື່ອນີ້ ໂອ້ຍ ເທື່ອ ນີ້ເຂົາເຈົ້າມາເຍືອງ ເຂົາເຈົ້າມາເຍືອງຄືນນີ້ເນາະ ອາດຈະມາຫຼາຍຄົນ ເກັບຢຽບໄປກ່ອນ ກໍພໍຜົນລະໄມ້ປ່ານະທຸກຄົນ ທີ່ເຂົາເຈົ້າເກັບປະໄວ້ເນາະ ຫຼານນ້ອຍຍາດກັນກິນເນາະ ຫາກົກມັນ ຈັກກົກມັນຢູ່ໃນໃສ ນີ້ກໍໄດ້ອີກໜ່ວຍໜຶ່ງ ແຊບບໍ່ ເປັນໃດ? ແຊບ ແຊບເພິ່ນວ່າ ດຽວເຈົ້າໜ້າຊິພາຫາເກັບກິນອີກ ກິນອີກບໍ່? ໄປ ໄປເກັບບໍ່? ໄປເກັບ ໄປເກັບ ໄປ ເຈົ້າຊິໄປເກັບໃສເພາະ? ຫາເລາະແຖວນີ້ແຫຼະ ເລາະໝາກຫຍັງ? ໝາກເຮົາກິນນີ້ແຫຼະ ໝາກກູກິນນະ ມຶງຊິມໄດ້ຕົວກູໃຫ້ ທຸກຄົນ ຈາກທີ່ຕາມຫາມັນໃຊ້ເວລາດົນເຕີບເນາະ ເຫັນແລ້ວທຸກຄົນ ເຈີແລ້ວ ແມ່ນບໍ່ ແມ່ນບໍ່? ໂອ້ ຫຼານນ້ອຍດີໃຈແຮງເດ້ນີ້ທຸກຄົນນີ້ ຊິໄດ້ເຫັນກົກຜົນລະໄມ້ປ່າເນາະ ຫຼືວ່າຜົນລະໄມ້ຕາມລະດູການນະທຸກຄົນນີ້ ຖືວ່າປີລະຄັ້ງເນາະ ມັນຈະອອກນີ້ ນີ້ທຸກຄົນ ຢູ່ເທິງນີ້ ເອົາໄວ້ຊະນີ້ ຖ້າຈະສຸກແມ່ນຈະເປັນສີດຳນະທຸກຄົນ ຖ້າບໍ່ສຸກນີ້ກໍຈະເປັນສີຂຽວ ຫຼືວ່າ ກະຕາ ຊິໃສ່ກະຕານີ້ ສີແດງນີ້ເບິ່ງ ສີແດງ ສີແດງບໍ່ທັນສຸກເດ້ຫັ້ນ ບໍ່ທັນສຸກ ຄັກ ເປັນໃດ ແຊບບໍ່? ແຊບ ແຊບວ່າ ໂອ້ຍ ຖືກໃຈຫຼາຍແລ້ວນີ້ ກິນເຂົ້າ ອາຫານເດັກນ້ອຍບ້ານນອກທຸກຄົນ ຖ້າຢູ່ໃນເມືອງນີ້ກໍຊິເປັນ ພໍ່ມັນຂາຍຫັ້ນນີ້ ໂອ້ ໂອ້ ກິນຄາກົກເລີຍເທົ່ານີ້ ຖ້າເປັນໃນເມືອງໜ້າຈະເປັນແອັບເປິ້ນນີ້ ຍັງເປັນຊັ້ນໄດ໋ທຸກຄົນ ມັງຂອງມັງຄຸດເນາະ ຂອງກິນເດັກໆເຮົາ ມັງຄຸດ ຖ້າບ້ານນອກເຮົາກໍຊິເປັນຜົນລະໄມ້ໃນປ່າໃນດົງອັນນີ້ນະທຸກຄົນເອີຍ ຖືວ່າໃກ້ຫ່ວງນະ ໃກ້ຫ່ວງ ຫຼືໃກ້ຊິໝົດອັນລະດູການນະ ສຳລັບໝາກໄມ້ຊະນິດນີ້ ໂອ້ ຫຼົ່ນເຕັມໝົດເລີຍທຸກຄົນ ໂອ້ ແຖວພື້ນນີ້ເຕັມເບິດ ໂອ້ ນົກໜູກະອາໄສເນາະ ຜົນລະໝາກລາກໄມ້ນະທຸກຄົນມາກິນນີ້ ຖືວ່າຊ່ວງນີ້ກໍເປັນລະດູທີ່ວ່າສັດປ່ານານາຊະນິດກໍມີຄວາມສຸກຫຼາຍນະທຸກຄົນ ຊ່ວງນີ້ຖືວ່າສັດປ່ານີ້ມີຄວາມສຸກຫຼາຍນະທຸກຄົນ ເພາະວ່າເຂົ້າເຂົາກຳລັງສຸກນະ ຖ້າທຽບໃສ່ຄົນນີ້ ເພາະວ່າໝາກໄມ້ແຕ່ລະຊະນິດນີ້ຖືວ່າ ໂອ້ ສຸກຫຼາຍຢ່າງນະທຸກຄົນ ເພາະຂອງປ່າເຂົາບໍ່ໃຫ້ບໍ່? ໂອ້ ຂອງປ່າໃຜຊິໃຫ້ ມັນເກີດເອງຂອງທຳມະຊາດ ເຂົາບໍ່ໄດ້ປູກບໍ່? ບໍ່ ມັນເກີດເອງ ເກີດເອງ ເກີດເອງ ມັນເປັນເພາະ ເກີດເອງນະ ມັນຢູ່ໃນດົງເນາະ ເດັກນ້ອຍເຂົາເຈົ້າຍັງບໍ່ຈັກເນາະທຸກຄົນ ເຂົາເຈົ້າຍັງບໍ່ຮູ້ວ່າ ເບິ່ງພຸ້ນນີ້ ວ້າ ປາກດຳໝົດເລີຍທຸກຄົນ ສົບດຳສົບແດງໝົດ ໂອ້ ຫຼັງຈາກກິນແລ້ວນະທຸກຄົນ ນ້ອງໆກໍຊິໄດ້ລ້າງໜ້າລ້າງຕາ ເພິ່ນວ່າຊ່ວຍໜ້າ ອາກາດຮ້ອນໆແດ່ໜ້ອຍໜຶ່ງເນາະ ຢ່າລົງເລິກ ພໍແລ້ວ ພໍແລ້ວ ໄປ ເອົານີ້ນະ ເອົາ ເອົານະ ເອົາຫຍັງອີກ? ເອົາມາ ໄປ ເອົາມາ ເອົານະ ໄປ ເອົາ ເອົາ ພີ່ນ້ອງເອີຍ ຫຼາຍອີ່ຫຼີນີ້ ຫຼົ່ນເຕັມໝົດນີ້ ພື້ນດິນນີ້ ຈົນດຳໝົດ ຖີບດຳກຳໝົດເລີຍນະທຸກຄົນ ໂອ້ ຢູ່ເທິງກໍຍັງດົກເຕັມກົກອະຍະຢູ່ ປີລະເທື່ອນະທຸກຄົນ ທີ່ໝາກໄມ້ຊະນິດນີ້ຈະໄດ້ອອກໝາກເນາະ ກິນຫຼາຍກໍບໍ່ໄດ້ເດ້ນີ້ ກິນຫຼາຍເຈັບທ້ອງເນາະ ບາງຄົນເດັກນ້ອຍນະທຸກຄົນ ສະນັ້ນນີ້ກິນເລັກໆນ້ອຍໆພໍເນາະ ແຕ່ນ້ອງໆລູກຫຼານນີ້ຍັງບໍ່ພໍນີ້ ຍັງຢາກກິນຢູ່ນີ້ ໜ້າຍັງມຸ້ມຢູ່ ເອົານະ ຍັງຢາກໄດ້ຢູ່ ຄົນປ່າຄົນດົງພີ່ນ້ອງເອີຍນີ້ ໂອ້ ແລ່ນແຫຼະ ໄປທຸກຄົນ ຕອນນີ້ກະ ເຮົາກະກິນໝາກໄມ້ ຫຼືວ່າຜົນລະໄມ້ປ່າສຳເລັດເສັດສິ້ນເນາະ ກໍຈະໄດ້ເດີນທາງກັບທີ່ພັກທີ່ເຊົານະທຸກຄົນ ພານ້ອງໆ ຫຼືວ່າລູກຫຼານມາຫາກິນຊື່ໆ. ກິນຫຼາຍບໍ່ໄດ້ ຢ້ານເຂົາເຈົ້າເຈັບທ້ອງນະທຸກຄົນ ເພາະວ່າລະດູນີ້ກະຖືກຝົນຮຳໜ້ອຍໆໜຶ່ງເນາະ ທີ່ບາງຄົນອາດຈະແພ້ທ້ອງໄດ້. ໂອ້ ເດີນທາງກັບກ່ອນແລ້ວນີ້ ເພາະວ່າຍັງຍອງຢູ່ ບໍ່ຈື່ທາງເມືອວ່າ ໃຫ້ແມ່ນນ້າບ່າວໄປກ່ອນເດີວ່າ ຈະຍ່າງມານຳຫຼັງຢູ່ທຸກຄົນ. ໄປ ດົງຊຸມນີ້ເປັນດົງໃຫຍ່ນະທຸກຄົນ ອັນແຖວນີ້ນີ້ ຕົ້ນໄມ້ນີ້ກໍຖືວ່າຫຼາຍ ຫຼາຍຊະນິດເນາະ ສັດປ່າກໍຍັງມີ ຍັງພໍມີຢູ່ ກໍຖືວ່າບໍ່ຫຼາຍປານໃດ ກໍຖືວ່າພໍຢູ່ພໍກິນນະທຸກຄົນ ຕາມມາຫາຢູ່ຫາກິນໃນດົງແຫ່ງນີ້ເນາະ ກໍພໍໄດ້ ປະເພດນົກໜູ ໜູ ງູ ເຫຍົາ ກ່ຽວກັບປ້ອມໄປວ່າຊັ້ນແຫຼະ. ແຕ່ຍັງມີຂອງປ່າຂອງດົງ ເຫັດຫອນ ແລ້ວກະມີເຜິ້ງມີຫຍັງນະທຸກຄົນ ໄຂ່ມົດແດງເນາະ ວ່າຢ່າງໜຶ່ງ ດອກກະຈຽວບໍ ຫຼືວ່າຕົວອຶ່ງ ກົບຂຽດ ກໍຖືວ່າຍັງອຸດົມສົມບູນຢູ່ນະທຸກຄົນ ຍັງພໍໄດ້ຢູ່ໄດ້ກິນເນາະ ເອົາແບບນີ້ກໍຖືວ່າໄດ້ຄ້າໄດ້ຂາຍ ຖ້າອອກມາແມ່ນໄດ້ກິນໂລດທຸກຄົນ. ບໍ່ໄດ້ຢ່າງໜຶ່ງກໍຢ່າງໜຶ່ງເນາະ ບາງບ່ອນນີ້ໄປນີ້ບໍ່ມີເລີຍນະ ແຕ່ວ່າເຂດນີ້ຍັງອຸດົມສົມບູນຢູ່ ເບິ່ງຕົ້ນໄມ້ໃບຫຍ້ານີ້ທຸກຄົນ ໂອ້ ຍັງຫຼວງຫຼາຍຢູ່ນະທຸກຄົນ. ສຳລັບຜົນງານມື້ນີ້ກໍໄດ້ບໍ່ຫຼາຍປານໃດນະນີ້ ຈັກໜ້ອຍຈັ່ງເມືອ ຈັກໜ້ອຍຈັ່ງເມືອ ນີ້ ຫຼານນ້ອຍກໍຈົ່ມຈັ່ງເມືອຢູ່ ນີ້ທຸກຄົນ ບໍ່ຄືວານນີ້ ວານນີ້ເຄິ່ງກະຕ່າເລີຍ ມື້ນີ້ນີ້ບໍ່ໄດ້ບໍ່ຫຼາຍ ບໍ່ໝານ ມື້ນີ້ມາກັບຫຼານນ້ອຍເນາະ. ເຮົາອາດຈະບໍ່ໄດ້ໄປໄກແດ່ນະທຸກຄົນ ເພາະວ່າຢ້ານຫຼານນ້ອຍກໍມີແຕ່ຜູ້ບໍ່ທັນໄດ້ໃສ່ເກີບຈັກຄົນນີ້ ແຕ່ລະຄົນ ໝໍນັ້ນຄືກັນ ໝໍຫັ້ນຄືກັນ ມາຮອດທີ່ພັກທີ່ເຊົາແລ້ວນະທຸກຄົນນີ້ ນ້ອງໆ ຫຼືວ່າຫຼານນ້ອຍກໍຍັງຍ່າງມານຳຫຼັງ ໂອ້ ຫຼານນ້ອຍກໍຍັງເມືອ ຍັງເມືອບໍ່? ເມືອເຮັດຈັ່ງໃດບັດນີ້? ຈັ່ງໃດ? ເມືອ ຈັກໜ້ອຍເມືອ ຈັກໜ້ອຍເມືອ ຈັກໜ້ອຍ ຈັກໜ້ອຍພໍ່ພາເມືອເນາະ. ໂອ້ ຈັ່ງໃດກໍຂອບອົກຂອບໃຈເນາະທຸກຄົນ ທີ່ຕິດຕາມຮັບຊົມຄລິບເນາະ ເປັນ ຝາກກົດໄລກົດແຊ ເປັນກຳລັງໃຈໃຫ້ບ່າວໂຕ້ໄດ້ເຮັດຄລິບຕໍ່ໄປເດີທຸກຄົນເດີ. ຂອບໃຈຫຼາຍໆເນາະ ພໍ້ກັນຄລິບໜ້າທຸກຄົນ ຕໍ່ໄປຂໍກ່າວຄຳວ່າສະບາຍດີ. ສະບາຍດີຄັບຜົມ. ອ້າວ ຫຼານນ້ອຍ ສະຫວັດດີຄັບຜົມ ບາຍບາຍເດີຊະ. ບາຍ.